ເປີດໃຈໃຫ້ຜູ້ບ່າວຢູ່ບໍ່? ເປີດໃຈໃຫ້ຜູ້ບ່າວລົມຢູ່ບໍ່? ຮະ? ເປີດໃຈໃຫ້ຜູ້ບ່າວລົມຢູ່ເນາະ. ໂດຍ. ໜຸ່ມລາວໜຸ່ມໄທໄດ້ເບິດເນາະ. ອໍ ເປີດໃຈໃຫ້ຢູ່ພີ່ນ້ອງ. ເພິ່ນວ່າເພິ່ນໂສດ ເພິ່ນວ່າ ຈັກໂສດແທ້ຫຼືບໍ່ເດ້ພີ່ນ້ອງ ແຕ່ວ່ານ້ອງວ່າໂສດ ຈັກວ່າເພິ່ນຕົວະບ່າວໄທກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ໂສດເນາະ ເພິ່ນວ່າໂສດພີ່ນ້ອງເອີຍ. ຖ້າ FC ທ່ານໃດຊິຢາກທັກເນາະ ແບບຢາກທັກແບບຈິງຈັງເນາະພີ່ນ້ອງເນາະ ບໍ່ທັກຫຼິ້ນ ບໍ່ທັກຕົວະເນາະພີ່ນ້ອງ ກໍສາມາດທັກເພິ່ນໄດ້ເນາະພີ່ນ້ອງ ບໍ່ວ່າໜຸ່ມລາວໜຸ່ມໄທພີ່ນ້ອງເອີຍ. ຜູ້ບ່າວມີສະເປັກຢູ່ບໍ່ເນາະ? ບໍ່ມີສະເປັກ. ແບບໃດກໍໄດ້ບໍ່? ແບບໃດກໍໄດ້. ເອີ. ສະບາຍດີ ສະບາຍດີຍາມແລງໆເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີເນາະ. ມື້ນີ້ບ່າວຜູ້ໄທມາຫາສາວທອງເນາະພີ່ນ້ອງເນາະ. ຢູ່ເຮືອນຂອງນ້ອງນີ້ລະພີ່ນ້ອງ ຢູ່ແຄມທາງເນາະພີ່ນ້ອງ. ແຕ່ຕອນນີ້ເລກອອກເນາະ ຫວຍພັດທະນາລາວອອກເນາະພີ່ນ້ອງ. ດຽວທີມງານຊິໄປເບິ່ງນ້ອງຂາຍເລກເນາະພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຊົມກັນພີ່ນ້ອງເອີຍເນາະ. ມາຫາເບິ່ງສາວທອງເພິ່ນຂາຍເລກເນາະ. ສາວງາມໃນໝູ່ບ້ານນະພີ່ນ້ອງ. ສາວສວຍ. ໂອ້ ເຈົ້າມານັ່ງກ່ອນໝູ່ເລີຍເຈົ້າເນາະ. ເອີ. ບໍ່ ຂ້ອຍນະບ້ານ ບ້ານດຽວກັນເນາະ. ເອີຍ ມານັ່ງຖ້າຢູ່ນີ້ແຫຼະ. ນັ່ງຖ້າເນາະ ນັ່ງຖ້າແຂກ. ນັ່ງຖ້າຢູ່ນີ້ ນັ່ງຖ້າແຂກ ຂ້ອຍຕ້ອນຮັບແຂກເດ້. ເອີ ຂ້ອຍກະຕ້ອນຮັບຢູ່ນີ້ແຫຼະ. ແມ່ນໆໆ ຍິນດີຕ້ອນຮັບເດີ. ສະບາຍດີສາວທອງ. ສະບາຍດີ. ອໍ ມື້ນີ້ຢູ່ເຮືອນບໍ່ມື້ນີ້? ແມ່ນ. ອໍ ບໍ່ໄດ້ອອກສວນເນາະ. ປູກມັນແລ້ວເບິດແລ້ວບໍ່? ແລ້ວ. ອໍ ປູກມັນແລ້ວກໍຢູ່ເຮືອນຂາຍເລກເນາະ. ມື້ນີ້ເລກອອກ ມື້ນີ້ຊິ ທີມງານຊິໄດ້ເຮັງເລີຍມື້ນີ້. ບໍ່ເຮັງຕະຫຼອດ ໂອ້ຍ. ມີແຕ່ເກືອບເລີຍ. ມີແຕ່ເກືອບ. ມື້ນີ້ທີມງານຊິເອົາ 100 ເລີຍມື້ນີ້ ຕ້ອງແມ່ນຢ່າງດຽວພີ່ນ້ອງເອີຍ. ແມ່ນເນາະ. ຕອນນີ້ທີມງານຊິຈູດທູບຂໍເລກພີ່ນ້ອງ ອ້າຍໄຂ່ເນາະ ເພິ່ນຊິຂໍ. ວ່າຈັ່ງໃດ? ຈູດທູບ. ຈູດນີ້ລະ ຖ້າອອກເລກຕົວໃດອອກລະຖືກແນ່ນອນແມ່ນບໍ່? ຫຼືວ່າເລກຍັງ? ຂໍພອນນຳເພິ່ນກ່ອນແມ່ ເທວະດາກ່ອນແມ່ ນຳອ້າຍໄຂ່ກ່ອນແມ່. ສາທຸ. ທີມງານຊິຈູດ ຖ້າ ເອົາຕົວເດັດເດ້. ເອີ ເອົາຕົວເດັດເດີ ຕົວເດັດ ຕົວທີ່ແບບຕົງໆໂລດ. ເອົາຕົວຕົງໂລດພີ່ນ້ອງ. ເຮົາບໍ່ຮູ້ຈັກວ່າຕົວໃດ. ມື້ນີ້ຊິ ມື້ນີ້ທີມງານຊິເອົາອັນແມ່ຄ້າຈົນຈຸກພຸ້ນນະ ຖືກເລກມື້ນີ້ ເອົາຈົນຖືກຈຸກເລີຍ. ແມ່ຄ້າເດ້ ເລກຍັງຊິອອກມື້ນີ້? ບໍ່ຮູ້ບໍ່? ເອົາ ດຽວໄປຈູດກ່ອນ. ເອີ ຈູດເອົາໂຕເດັດເລີຍ. ຮະ? ເອີ ຈູດແລ້ວກໍມາຕັ້ງນີ້. ຕອນນັ້ນຄືວ່ານ້ອງຮູ້ວ່າເລກຍັງອອກ ຕອນນັ້ນຄືນ້ອງຮູ້. ມື້ນີ້ບໍ່ ນ້ອງບອກຊິຊື້ໄດ້ ຄັນນ້ອງບອກນະ ຊື້ເບິດນະ ຄັນວ່ານ້ອງບອກນະ. ເລກໝູ່ຄືເກົ່າຈ້າ. ອໍ ເລກໝູ່ອີກແລ້ວ. ເອີ ເລກໝູ່ພີ່ນ້ອງ. ປີຊີຊາດກໍເລກໝູ່ຕະຫຼອດ. ສາວທອງມັນເລກໝູ່ຄືເກົ່າພີ່ນ້ອງ. ມື້ນີ້ກໍຊິໄດ້ຊື້ເລກໝູ່ອີກແລ້ວພີ່ນ້ອງ. ນ້ອງວ່າເລກໝູ່ ຊື້ເລກໝູ່ພີ່ນ້ອງ ເພາະວ່າບ່າວໄທບໍ່ໄດ້ພັນເນາະ ມາຊື້ນຳນ້ອງ ມາອຸດໜູນຊື່ໆ. ແຕ່ພໍ່ແມ່ນ້ອງໄປທາງເບິດ ອອກສວນ? ແມ່ນ. ເອົາ ນ້ອງຢູ່ເຮືອນເນາະ. ອໍ ນີ້ພີ່ນ້ອງ ທີມງານລໍລຸ້ນພີ່ນ້ອງ. ລຸ້ນ ໆ ເອົາຊື້ກ່ອນໄໝ ຊື້ກ່ອນ. ເບິ່ງ ເບິ່ງ ຊິເບິ່ງໃນໂທລະສັບກໍໄດ້ຕິ ບັນຫາ ຫຼືວ່າຊິເບິ່ງອັນນີ້ ນີ້ເບິ່ງອັນນີ້ກໍໄດ້. 30 ລໍລຸ້ນກ່ອນ. ທີມງານຊິລໍລຸ້ນເນາະ. ໂອ້ ເລກງູ ເລກງູຄືເກົ່າເນາະ ນ້ອງວ່າເນາະ. ນ້ອງບໍ່ໄດ້ຝັນຕິ? ບໍ່. ອັນນີ້ນະ ເລກງູ ອັນນີ້ນະ ໂດຍສະເພາະຕົວເອງແບບມັກເນາະ. ມັກເລກງູ. ງວດໃດກໍເລກງູຄືເກົ່າ. ພີ່ນ້ອງ ຕອນນີ້ທີມງານກຳລັງຈູດຂໍເລກພີ່ນ້ອງ. ຈູດທູບ ຈູດທູບຂໍເລກ. ຕົວເດັດ. ຫາໄປເລີຍເດີ. ຊື້ເລກຫຍັງຈັນ? ເອົາແມ ຊື້ນຳຜູ້ສາວນີ້ ໃຫ້ເຮັງຜູ້ສາວນີ້. ບັນຫາຫຍັງ? ບັນຫາມັນບໍ່ກ່ຽວບັນຫານະ ຊື້ໂລດນະ. ເຈົ້າຊິມີບັນຫາກັບລາວອີກ. ເອີຍ ຢ່ານະ. ຕອນແລກບັນຫາບໍ່? ຕອນນີ້ຍັງ ເອີ ຕອນແລກ ຍັງເບິ່ງເລກຢູ່ພີ່ນ້ອງເອີຍ. ຕົວໃດຄ່ອຍປາໃຫຍ່ນີ້ກໍໄດ້. ນີ້. ຮະ? ໄປໃຫຍ່ເລີຍ ຊື້ຊອຍ ຊື້ ໝາກກ້ວຍເອົາກ່ອນ ໃຫ້ເງິນເຮັງໆນຳສາວທອງເດ້. ນີ້ຊື້ຊອຍເລັກນ້ອຍແຫຼະ ຊື້ເອົາເອງເນາະ ຊື້ເອົາເອງ. ມື້ນີ້ມາຊື້ເລກນຳສາວທອງພີ່ນ້ອງເອີຍ. ສະບາຍດີທຸກຄົນ ໃຜເຂົ້າມາແລ້ວ ຝາກກົດໄລກົດແຊ ຄອມເມັນມາບອກກັນແດ່ເດີ ວ່າພາບຊັດເຈນຫຼືບໍ່ ຜູ້ສາວງາມຫຼືບໍ່. ມື້ນີ້ທີມງານຊິມາເອົາ ທີມງານຊິມາເອົາເງິນນຳສາວທອງມື້ນີ້ເນາະ. ມື້ແລງນີ້ຮັບຮອງເລີຍ ມື້ແລງນີ້ຕ້ອງເປະແນ່ນອນເລີຍພີ່ນ້ອງເອີຍ. ຫຼາຍເທື່ອແລ້ວບໍ່ຖືກ ອັນນີ້ນະ ມື້ແລງນີ້ເປະເລີຍ ມື້ແລງ. ຊື້ແລ້ວໄດ໋ນີ້. ໂອ້ ບ່າວໂກ້ຍ ຊື້ກ່ອນແລ້ວເດ້ ບ່າວໂກ້ຍເອົາແລ້ວ ບ່າວໂກ້ຍເອົາແລ້ວ. ແຕ່ວ່າອັນນີ້ນະ ຂ້ອຍຊິແບບຕິດໜີ້ເອົາເດີ ປີໜ້າ ຄົນມັນຕົ້ນກ່ອນຊິໃຊ້ໜີ້ສາວທອງ. ຕິດໜີ້ກ່ອນເນາະ ໄດ້ບໍ່? ໄດ້ ຕິດໜີ້ກ່ອນ. ເພິ່ນກໍໃຈດີເນາະ ເພິ່ນໃຫ້ຕິດໜີ້ ເດ້ ເພິ່ນໃຫ້ຕິດໜີ້ເດີ ໃຫ້ທີມງານຕິດໜີ້ຢູ່ພີ່ນ້ອງ. ໃຜທີ່ເຂົ້າມາແລ້ວ ຄອມເມັນມາບອກກັນແດ່ເນາະ ວ່າພາບຊັດເຈນຫຼືບໍ່ເນາະ. ຖ້າມີສຽງລົບກວນກໍຂໍໂທດຂໍອະໄພເດີພີ່ນ້ອງ ເພາະວ່າມັນຢູ່ໃກ້ທາງເນາະ. ເອົາໄປຊື້ແມ່ເຈົ້າຫາຊື້ເລກ ນີ້ໆ ເບິ່ງນີ້ກໍໄດ້ ຊື້ເລກຫຍັງເຈົ້າ? ຕ້ອງມີບັນຫາກັບລາວດອກຕອນແລກ ມີບັນຫາ ມີບັນຫາ. ຕອນແລກຈະມີເນາະ ຕອນແລກຈະມີ ແຊບ ແຊບມີກະເວັນນີ້ ຕົ້ມນ້ຳຫວານໃຫ້ລາວກິນ. ຈະມີບັນຫາ ນ້ຳອະຫຍັງ ກິນນຳກັນບໍ່? ບໍ່ ນ້ຳອັນນ່າ ໃບໝາກສີດານະ ເຂົາມັກກິນເດ້. ບໍ່ ມີທ້ອງບໍ່? ຄັນຖືກນີ້ໄປເອົາຢູ່ໃສເງິນ? ເອົາຢູ່ເຮືອນກໍໄດ້ ເອົາຢູ່ເຮືອນນ້ອງເລີຍ. ໂອ້ ມາແຕ່ເຊົ້າກໍໄດ້ ມາແຕ່ເຊົ້າ ບໍ່ເລີຍ ມາແຕ່ຕອນເລກອອກເລີຍກໍໄດ້. ບໍ່ ຊິຝາກ 8 ໂມງເຄິ່ງແຫຼະ ຊິຝາກໄວ້ນຳສາວທອງກ່ອນລະ ຫຼືວ່າປະມານເຈົ້າ 2 ເດືອນ 3 ເດືອນ. ເຈົ້າຊື້ຊອຍລາວແລ້ວ ເຈົ້າຢາກຖ້າຟັງເລກອອກກ່ອນກໍໄດ້. ໂອ້ ພີ່ນ້ອງ ເອົາ ຕອນນີ້ໃຫ້ທີມງານເອົາເລືອກກ່ອນເນາະ ເລືອກກ່ອນເນາະ. ດຽວບ່າວໄທຊິຈັດໜັກໆເບິ່ງມື້ນີ້. ຈັດໜັກໆເລີຍບໍ່? ຈັດໜັກເລີຍມື້ນີ້. ຈັດໜັກຫຍັງ? ໃຜຊື້ເລກຕິ? ຊື້ເລກຫັ້ນແຫຼະ ເຮົາຊິຈັດໜັກອື່ນ. 2,000 ກີບພໍ. ມື້ນັ້ນຫຼັກໜຶ່ງອອກ ຫຼັກໜຶ່ງ 112 ສູນບໍ່ເຮີ້ຍ? 06 ບໍ່? ແຕ່ວ່າຈັ່ງໃດ? ບໍ່ຫົກກໍສູນ. ຫ້າ ມັນ 56 ນີ້ພີ່ນ້ອງເອີຍ ເລກຈູດ ລໍລຸ້ນ ລໍລຸ້ນ ຫ້າ ໄອ້ໄຂ່ ຫ້າຫຍັງກໍ 65 56 ເຂົາວ່າເລກຫົກ ຫຼືວ່າເລກສູນນີ້ນະ ປະມານນີ້ແຫຼະ. ຕອນນີ້ທີມງານກຳລັງຈູດທູບຢູ່ ຂໍເລກເນາະພີ່ນ້ອງ. ສະແດງວ່າແມ່ນບໍ່ໄດ້ເນາະ ຊິເອົາເງິນ ຊິເອົາເງິນສາວທອງພີ່ນ້ອງເອີຍ. ມື້ນີ້ຊິລໍລຸ້ນ ຈັກຄົນ ດຽວຂ້ອຍຊິໄລຟ໌ສົດ ເອົາ ເອົາຟອງ ຟອງລະ 10 ກີບ ຟອງ 20 ໂຕນັ້ນ ອັນນັ້ນຟອງ 30 ໂຕນັ້ນ ໂຕນີ້ ແມ່ນ ແມ່ນ ເຫຼືອນັ້ນກະຟອງ 300,000 30,000 ໂຕ 5,000 ໂຕສາມໂຕ ເບິ່ງເດີ 90 100,000 150,000 110,000 120,000 125,000 ຟອງຫ້າໝົດເລີຍໂຕນີ້. ມັນຊິເບິດຫຼາຍ ເທົ່າໃດແຫຼະ? ເບິດເທົ່າໃດແລ້ວນະ? ບໍ່ ແສນເທົ່າໃດ? ແສນປາຍ 125,000 ບໍ່? 125,000 ອີກ 25,000 ກະຊື້ໃຈລາວອີກ ນ້ອຍພຸ້ນແຫຼະສ່ຳນັ້ນເນາະ. ທາງລາວຮ້ອນບໍ່ຄັບ ບ່າວພູໄທ? ຮ້ອນ ຮ້ອນເດີຄັບ ພີ່ເລີຟ ຮ້ອນມາກຄັບ. ຕອນນີ້ຊື້ເລກນຳສາວທອງແລ້ວເນາະພີ່ນ້ອງ. ໂອ້ ແມ່ຄ້າ ແມ່ຄ້າຂາຍເຄື່ອງມາທາງຫຼັງ ໃຫ້ຕາມແທນມາຊື້. ຕອນນີ້ກໍຊື້ເລກໄປແລ້ວພີ່ນ້ອງເອີຍນີ້. ໂອ້ຍ ມື້ແລງຖືກເລກ ມື້ແລງ. ສາທຸເນາະ ສາທຸ ສາທຸ ສາທຸ. ບ່າວພູໄທ ທີ່ເຄີຍຊື້ເລກງູນຳເຈົ້າ ໄປຫຼາຍເທື່ອແລ້ວ. ເລກງູບໍ່ຄັບ? ເລກງູບໍ່ອອກບໍ່? ຍັງບໍ່ຮູ້ເດີພີ່ນ້ອງເດີ ຍັງບໍ່ຮູ້ເນາະ ສາວທອງເນາະ ຍັງບໍ່ຮູ້. ແຕ່ນ້ອງທອງ ສາວທອງນີ້ບອກອັນບ່າວພູໄທນີ້ຊື້ສອງເທື່ອແລ້ວ ແຕ່ວ່າຍັງບໍ່ອອກເນາະ ແຕ່ບ່າວພູໄທໄລ່. ຄອມເມັນມາບອກກັນແດ່ເນາະ ເປັນຈັ່ງໃດສາວສວຍ. ຊື້ເບິດແສນເລີຍ. ແມ່ນຄັບ ເບິດແສນກວ່າຄັບ. ແສນກີບເດີຄັບ ບໍ່ແມ່ນແສນ. ສາວທອງ ເຈົ້າຈະກິນຫຍັງຕອນນີ້? ນີ້ຄັບ ແສນ ຕຳ. ເວົ້າດັງໆ ເວົ້າດັງ ໆ. ຢາກກິນຕຳ. ແສນກວ່າ. ແມ່ນ. ຕຳຫຍັງ? 125,000. ຕຳຫຍັງກໍໄດ້. ຕຳຫຍັງກໍໄດ້. ໂອ້ ຜູ້ສາວຢາກກິນຕຳເດີ. ມີເດັກປາຄໍ່ໄໝຄັບ? ເພິ່ນວ່າເນາະ. ມີເດີຄັບ. ເດັກຢູ່ປາດຸກ ປາດຸກ. ຕຳປາຄໍ່ບໍ່ມີແລ້ວ ເດັກປາຄໍ່ມີແຕ່ປາໃຫຍ່. ມີ ຂ້ອຍຂາຍເດີ. ສາວທອງກໍຮັບຂາຍຄືກັນອີ່ຫຼີແຫຼະ. ມີຢູ່ ມີຢູ່ຕະຫຼາດ. ນ້ອງ ບໍ່ລະຮັບຂາຍຢູ່ ແມ່ນບໍ່? ຮັບບໍ່? ເດັກຍຸງກໍຮັບເນາະ ໃຜຢາກຊື້ກໍມີ. ມີເດີປາຄໍ່. ຮັບສະເພາະປອງລະແສນ. ເອີ ປອງລະແສນເທົ່ານັ້ນເດ້. ປອງລະແສນລະຂາຍເນາະ ເນາະ. ໂອ້ ປອງລະແສນລະຊື້ ເນາະ. ຫຍັງ 10 ຕັນ ທູຊັອບບໍ່? 10 ຕັນ ທູຊັອບ ກໍຄືວ່າ ທີມງານກໍຊື້ເລກເນາະ. ແມ່ນ ມາຊື້ເລກຊ່ວຍນ້ອງ ນ້ອງທອງເນາະ. ເອົາມານ້ຳເລີຍ. 26 ໃຈກໍໄດ້ ຕຳທະເລກໍໄດ້ ຕຳກຸ້ງກໍໄດ້ 26 66 ເພິ່ນວ່າຈະກິນເນາະ. 26 66 ໄດ້ເນາະ. 23 63. ອ້າຍທີ່ ມື້ນີ້ ຖາມເພິ່ນວ່າຈະກິນຫຍັງເນາະ. ມື້ນີ້ໃຜຖືກຕ້ອງສົ່ງທຶນກັນເດີ ຕ້ອງອອກທຶນກັນເດີ. ແບບນັ້ນບໍ່? ເອົາແບບນັ້ນ ນີ້ໆ ເອົາຊື້ຫຼາຍໂລດ ຊື້ຫຼາຍ ດຽວໆ ອອກສົ່ງທຶນກັນເນາະ. ທີ່ຊື້ ອັນນ່າ ທີ່ເຮົາຈູດນີ້ລືມແລ້ວບໍ່? ຕ້ອງຊື້ແມ້. ເອີ ແປັບດຽວ. ຂ້ອຍບໍ່ຊື້ແລ້ວ ຕ້ອງ ສູນ ເອີ ເອົາ 05. ແມ່ນເລີຍ 05 ເອົາແຕ່ 05. ແມ່ນ 05 50 ເອົາແລ້ວ. ຕອນນີ້ທີມງານມາຊື້ເລກນຳນ້ອງພີ່ນ້ອງເອີຍ ເລກປາຄໍ່ໃຫຍ່ ຫຼືປາຄໍ່ນ້ອຍ ກາງໆນີ້ແຫຼະ ອັນນີ້ແຫຼະ ອັນນີ້ແຫຼະຊິຖືກ. ທີມງານຈັດໜັກແຮງເດ້ພີ່ນ້ອງ ເພິ່ນກໍ 200,000 ພຸ້ນເນາະ. ຈັດໄປເພິ່ນວ່າ ເຮງໆ ແຖມເລີຍ 10,000 ກີບ ເພິ່ນວ່າແຖມເລີຍເນາະ. ບໍ່ໄດ້ແຖມແລ້ວ ບໍ່ທອນ. ຂ້ອຍເດ້ໃສ່ ຂອງເຈົ້າເລີຍບໍ່? ຂ້ອຍໃສ່ປອງໜຶ່ງ. ອໍ ບໍ່ໄດ້ ພໍດີເລີຍເນາະ ບໍ່ໄດ້ແຖມ. ຕ້ອງແຖມໃຫ້ນ້ອງອີກແມ່ 10,000 ຮະ. ອ້າວ ບໍ່ແຖມບໍ່ໄດ້ເດ້. ຕອນແລງ ຕອນແລງບໍ່? ແຕ່ຕອນນີ້ ກ່ອນນະຈັ່ງແຖມ. ຊື້ແລ້ວເນາະ ຊື້ນຳສາວທອງແລ້ວພີ່ນ້ອງເອີຍ ກະຫຼາຍ ໄດ້ສອງສາມແສນເນາະ 300,000 ປາຍພີ່ນ້ອງ. ບ່າວໄທຍັງປະມານເດືອນໜ້າ ຜົມຈະມາຈ່າຍ ໃຫ້ບ່າວໂກ້ມາຈ່າຍ. ຈ່າຍຄ່າເລກນະບໍ່? ເຊັນໄວ້ກ່ອນ ເຊັນໄວ້ກ່ອນ. ແມ່ຄ້າໃຈດີຢູ່ເນາະ ໃຜຢາກຊື້ເລກກໍມາຊື້ໄດ້. ເພິ່ນວ່າໃຈດີພີ່ນ້ອງ ໃຈດີ ເພິ່ນໃຫ້ຕິດໜີ້ຢູ່ແລ້ວພີ່ນ້ອງ. ແມ່ນ ຕິດໜີ້ສະເພາະຄືນໜຶ່ງເນາະ. ຕິດໜີ້ກໍໄດ້ຢູ່ພີ່ນ້ອງເອີຍ ສະເພາະຄືນໜຶ່ງກັນວ່າ. ເອີ ຄືນ ບໍ່ ຫຼາຍຄືນກໍໄດ້ ແຕ່ວ່າຕິດ ລາວເຄີຍເວົ້າກັບຂ້ອຍວ່າຕິດໜີ້ໄດ້ ຫຼາຍຄືນກໍໄດ້ ແຕ່ວ່າຄືນລະ ໄລ່ເປັນເປີເຊັນເນາະ 50 ເອີ ເປີເຊັນນະ ເປີເຊັນຕິດໜີ້ນະ ແສນໜຶ່ງຕໍ່ 50. ຕິດໜີ້ໄດ້ເດີພີ່ນ້ອງເດີ ແຕ່ວ່ານ້ອງໄລ່ເປີເຊັນໃຫ້ເນາະ ມື້ຄືນໜຶ່ງ ມື້ໜຶ່ງ 50 50 50 ແຕ່ວ່າຕິດໜີ້ຊົ່ວໂມງໜຶ່ງໄດ້ຢູ່ພີ່ນ້ອງ. ສະບາຍດີໜຶ່ງຄົນບັດນີ້. ໂອ້ ຊື້ເລກພີ່ນ້ອງ ມື້ນີ້ມານັ່ງເຝົ້າສາວທອງຂາຍເລກ. ມັນບໍ່ຕົກ. ຕອນນີ້ບ່າວໄທຊື້ສຳເລັດແລ້ວ ທີມງານກໍໄດ້ພີ່ນ້ອງເອີຍ ຊື້ເລກ ຊື້ຫຼາຍກໍຢ້ານມັນບໍ່ຖືກພີ່ນ້ອງ. ບໍ່ຕ້ອງຢ້ານແລ້ວ ຊື້ກັບຜູ້ສາວເນາະ. ລໍລຸ້ນມາແລ້ວ ຍັງຢ້ານຢູ່. ບໍ່ຢ້ານແລ້ວ ຊື້ນຳສາວທອງບໍ່ຢ້ານຈັ່ງນີ້. ສາວງາມໃນໝູ່ບ້ານນະພີ່ນ້ອງເອີຍ ສາວງາມ ງາມກວ່າໝູ່ຢູ່ໃນບ້ານນະພີ່ນ້ອງ. ງາມກວ່າໝູ່ກວ່າຫຼີກ. ແມ່ນໆ ກວ່າໝູ່ນີ້ ຖ້າບ່າວຜູ້ໄທມານີ້ ບໍ່ເຫັນຜູ້ໃດງາມຢູ່ບ້ານນີ້ເນາະ. ສຳລັບບ່າວຜູ້ໄທ ແຕ່ຄົນອື່ນກໍບໍ່ຮູ້ພີ່ນ້ອງເອີຍ ເພາະວ່າຄົນເຮົາມັກບໍ່ຄືກັນເນາະ. ແມ່ນ. ບາງຄົນກໍງາມແບບໜຶ່ງແບບໜຶ່ງເນາະ ຄືອາຈານແທນນີ້ກໍມັກແບບໜຶ່ງ ລາວໄປເມື່ອກີ້ກໍລາວເຫັນຜູ້ໜຶ່ງງາມ. ແຕ່ວ່າສຳລັບບ່າວຜູ້ໄທນີ້ ໂອ້ ງາມເລີຍເນາະ ກວ່າໝູ່ໃນບ້ານ. ສາວທອງມີເລກບັນຊີໄທໄໝ? ມີ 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 ມີເດີຄັບ. ຖ້າຊື້ຮັບປອງລະແສນໄດ້ຢູ່ຄັບ. ບໍ່ແມ່ນປອງລະແສນ ປອງລະ ວ່າຈັ່ງໃດ ລະຮ້ອຍເນາະ ປອງລະຮ້ອຍ ປອງລະຮ້ອຍໄດ້ເນາະ ເອີ ປອງລະຮ້ອຍ 200. ກ່ອນຈະກັບເຊັກດູກ່ອນເດີວ່າຕັບຫາຍໄໝ? ໂອ້ ຕັບຜົມຍັງເໝືອນເດີມຄັບພີ່. ມີແຕ່ໃຈນີ້ແຫຼະ ທີ່ຜົມເຫັນແລ້ວ. ມີແຕ່ໃຈແຫຼະ ໃຈເຫ່ຍແຕ່ດົນແລ້ວພີ່ນ້ອງ. ເຫ່ຍຖິ້ມ ຈັກມັນເຫ່ຍໃສ ຈັກແຖວນີ້ແຫຼະ ຈັກຢູ່ໃສ. ເອີ ແມ່ນໆ ຜົມກະວ່າລາວງາມປານດາລາພຸ້ນລະ. ໂອ້ ຂອບຄຸນຄັບຜົມ ຂອບຄຸນຄັບພີ່ເລີຟ. ແມ່ນໆ ງາມໆ ຄັບ ແຕ່ວ່າໄມ່ຮູ້ວ່າຄົນອື່ນວ່າຈະສວຍໄໝ ເພາະວ່າຄົນເຮົາສວຍໄມ່ເໝືອນກັນຄັບ ຊອບໄມ່ເໝືອນກັນເນາະຄັບ. ສະຫວັດດີເດີ ສະຫວັດດີ. ອັນນີ້ກໍເປັນເຮືອນຂອງສາວທອງເນາະພີ່ນ້ອງ ເປັນເຮືອນຂອງເພິ່ນ ແລ້ວກໍອັນນີ້ກໍເປັນ ຮ້ານຂອງນ້ອງນະພີ່ນ້ອງ ເພາະວ່າເຮືອນເພິ່ນນີ້ຢູ່ໃກ້ແຄມທາງນະພີ່ນ້ອງ. ກະທີມງານມາແຕ່ລະເທື່ອກະຈະມີສຽງລົບກວນແດ່ເນາະພີ່ນ້ອງເນາະ ເພາະວ່າຢູ່ໃກ້ແຄມທາງພີ່ນ້ອງເອີຍເນາະ ຢູ່ໃກ້ແຄມທາງເນາະ. ທາງລັດໄດ້ ທີມງານກະໄລຟ໌ສົດເນາະພີ່ນ້ອງ ຢູ່ຊື້ເລກ ຫຼິ້ນດ້ວຍ ກິນແລ້ວບໍ່? ແມ່ນໆ ທີມງານໄດ້ ມີຄົນເບິ່ງກໍເລີຍປິດ ກໍສາວທອງຄົນງາມພີ່ນ້ອງເອີຍ ຜົມສີທອງນ້ອງໄປຍ້ອມໃຫ້ມັນດອນ ບໍ່ແມ່ນເນາະ ຊິບໍ່ງາມໄດ້ຈັ່ງໃດ? ອັນນີ້ບໍ່ແມ່ນຄົນໄດ໋ ທອງໄດ໋ນີ້. ເອີ ສາວທອງເນາະ ຄິດດີໆໄດ໋ ສາວທອງໃຊ່ໄໝໄດ໋ ປະເທດໃດກະຕ້ອງການເດ້ ຕ້ອງການທອງໝົດເນາະ ທອງແທ້ທອງປອມກະຖາມລາວເບິ່ງ ແທ້ຫຼືປອມ ຊື້ເທົ່າໃດ ທອງແທ້ຢູ່ຕິນ້ອງ ຈະໄດ້ໃຈ ແທ້ເນາະ ບໍ່ແມ່ນທອງປອມຕິ? ບໍ່ ບໍ່ ທອງປອມ ແຕ່ບໍ່ແມ່ນເນາະ ທອງແທ້ເດີພີ່ນ້ອງເດີ ຊື່ເພິ່ນຊື່ທອງແທ້ໆນີ້ແຫຼະພີ່ນ້ອງ ບໍ່ແມ່ນທອງປອມເດີ ຊື່ທອງແທ້ໆນີ້ແຫຼະເນາະ ສາວທອງຄົນງາມແທ້ໆລະພີ່ນ້ອງ. ຖ້າບໍ່ເຊື່ອກໍລອງມາຈັບທອງເບິ່ງ ຖ້າບໍ່ເຊື່ອກໍມາລອງແຕະຕ້ອງເບິ່ງເນາະພີ່ນ້ອງ ທອງແທ້ຫຼືປອມ ເນາະ. ສາວທອງ ຄົນມາຊື້ເລກນີ້ຫຼາຍຢູ່ບໍ່? ແຕ່ລະມື້ຫຼາຍຢູ່ບໍ່? ບໍ່ໄດ້ຫຼາຍ ບໍ່ຫຼາຍເນາະ. ແມ່ນ ເຂົາບໍ່ເຄີຍຖືກ. ອໍ ເຂົາບໍ່ຖືກແລ້ວເຂົາບໍ່ຢາກຊື້ເນາະ. ນ້ອງຂາຍຈັກໜ້ອຍນີ້ ຮອດເວລາປິດນີ້ໄປສົ່ງເງິນໃຫ້ເຂົາບໍ່ ຫຼືວ່າມື້ອື່ນບໍ່? ມື້ອື່ນຍັງໄປສົ່ງ. ມື້ອື່ນບໍ່? ນ້ອງຂາຍເລກມື້ອື່ນ ເພາະວ່າຂາຍແລ້ວມັນມື້ອື່ນຈັ່ງໄປສົ່ງແມ່ຫວຍພີ່ນ້ອງ. ນ້ອງກໍຂາຍເອົາເປີເຊັນເນາະພີ່ນ້ອງເນາະ ແສນໜຶ່ງໂຕເທົ່າໃດກໍ 20 18 ແສນໜຶ່ງໂຕ 18,000 ເນາະ ແສນໜຶ່ງ 18,000 ພີ່ນ້ອງເອີຍ. ເລກ 80 ບໍ່? 1,000 ກີບ ຖືກ 1,000 ກີບໄດ້ 80 ເນາະ 80,000 ພີ່ນ້ອງເອີຍ. ໃຜຢາກຊື້ເລກນຳສາວທອງກໍຊື້ໄດ້ເດີພີ່ນ້ອງເດີ ຊື້ທາງໄລຟ໌ສົດຂອງບ່າວຜູ້ໄທກໍໄດ້ເນາະ. ດຽວບ່າວຜູ້ໄທຈະເອົາບັນຊີໄທໃຫ້ເດີ ໃຜຊື້ພ້ອມຊື້ເນາະ. ສະໜັບສະໜູນສາວທອງໄດ້ເດີພີ່ນ້ອງ. ວ່າໂພງມັນຊ່ວຍສາວຫຍັງ ສາວນາມກິນ ໂພງມາເລີຍມຶງ ແຂງ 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 ໂອ້ຍ. ໄປຊາຍແດນມາກະເລີຍກາຍມາພີ້ເລີຍ ວ່າຊິມາຫຼິ້ນພີ້ເລີຍ. ຜູ້ບ່າວບໍ່ໄດ້ມາຫຼິ້ນນຳບໍ່? ຮະ? ມີຜູ້ບ່າວ. ຜູ້ບ່າວທາງເມືອງເຈົ້າອ້າຍບໍ່ມີບໍ່? ບໍ່ມີ. ເວົ້າໄປ ຄືບໍ່ມີອີ່ຫຼີນີ້. ອີ່ຫຼີ. ຄືວ່າອັນນີ້ຄືວ່າມີ. ບໍ່ມີ. ບໍ່ມີແຫຼະ ເວົ້າໄປ ຕົວະອີ່ຫຼີພີ່ນ້ອງເອີຍ ເພິ່ນວ່າບໍ່ມີ. ແຕ່ວ່ານີ້ບ່າວຜູ້ໄທຄືວ່າໄດ້ຍິນຂ່າວໆຢູ່ນະພີ່ນ້ອງ ແຕ່ວ່ານ້ອງວ່າບໍ່ມີ. ຊົນເຜົ່າຂອງຊຸມນ້ອງ ຊົນເຜົ່າຫຍັງ? ຊົນເຜົ່າບລູບໍ່? ຊົນເຜົ່າບລູ ແຕ່ວ່າຜູ້ບ່າວຂຶ້ນໄປລົມຢູ່ເຮືອນໄດ້ບໍ່? ຂຶ້ນໄດ້ບໍ່ ຫຼືວ່າແນວໃດ? ບໍ່ຮູ້ ບໍ່ເຄີຍລົມຢູ່. ເອີ ບໍ່ເຄີຍລົມຢູ່ເຮືອນເນາະ. ອໍ ສະແດງວ່າເພິ່ນລົມບ່ອນອື່ນເນາະ. ບໍ່ ລົມບ່ອນ ຕາລາງ. ແມ່ນ. ເອີ ລົມຢູ່ຕາລາງເນາະ. ຖ້າຂຶ້ນລົມຢູ່ເຮືອນນີ້ບໍ່ໄດ້ຄະລຳເດ້ເນາະ ບໍ່ໄດ້ຄະລຳບໍ່? ຈັກ. ເອີຍ ບໍ່ເຄີຍເນາະ. ເອີ ມີແຕ່ຜູ້ບ່າວມາແລ້ວລົມຢູ່ຕາລາງເນາະ. ພີ່ນ້ອງ ກະຄືຢາກແຕກຕ່າງກັນໜ້ອຍໜຶ່ງພີ່ນ້ອງ. ຖ້າວ່າເປັນທາງເຂດທາງບ້ານຂອງບ່າວຜູ້ໄທນີ້ຈະຂຶ້ນລົມຢູ່ເຮືອນນະພີ່ນ້ອງ. ບາງຊົນເຜົ່າກໍຂຶ້ນໄດ້ ບາງຊົນເຜົ່າກໍຂຶ້ນບໍ່ໄດ້ນະພີ່ນ້ອງ ຈະແຕກຕ່າງກັນພີ່ນ້ອງ. ມື້ນີ້ມາຫາສາວທອງເນາະພີ່ນ້ອງ ສາວທອງຂາຍເລກຂາຍຫວຍ. ນ້ອງວ່າບໍ່ມີຜູ້ບ່າວພີ່ນ້ອງ. ນ້ອງກັບເປີດໃຈໃຫ້ຜູ້ບ່າວຢູ່ບໍ່? ເປີດໃຈໃຫ້ຜູ້ບ່າວລົມຢູ່ບໍ່? ຮະ? ເປີດໃຈໃຫ້ຜູ້ບ່າວລົມຢູ່ເນາະ. ໂດຍ. ໜຸ່ມລາວໜຸ່ມໄທໄດ້ເບິດເນາະ. ອໍ ເປີດໃຈໃຫ້ຢູ່ພີ່ນ້ອງ ເພິ່ນວ່າເພິ່ນໂສດ ເພິ່ນວ່າ ຈັກໂສດແທ້ຫຼືບໍ່ເດ້ພີ່ນ້ອງ ແຕ່ວ່ານ້ອງວ່າໂສດ ຈັກວ່າເພິ່ນຕົວະບ່າວໄທກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ໂສ ດເນາະ ເພິ່ນວ່າໂສດພີ່ນ້ອງເອີຍ. ຖ້າ FC ທ່ານໃດຊິຢາກທັກເນາະ ແບບຢາກທັກແບບຈິງຈັງເນາະພີ່ນ້ອງເນາະ ບໍ່ທັກຫຼິ້ນ ບໍ່ທັກຕົວະເນາະພີ່ນ້ອງ ກະສາມາດທັກເພິ່ນໄດ້ເນາະພີ່ນ້ອງ ບໍ່ວ່າໜຸ່ມລາວໜຸ່ມໄທພີ່ນ້ອງເອີຍ. ຜູ້ບ່າວມີສະເປັກຢູ່ບໍ່ນ້ອງ? ບໍ່ມີສະເປັກ. ແບບໃດກໍໄດ້ບໍ່? ແບບໃດກໍໄດ້. ເອີ ແບບໃດກໍໄດ້ພີ່ນ້ອງເອີຍ ບໍ່ມີສະເປັກເລີຍນ້ອງວ່າ ຂໍແຕ່ຖືກໃຈເນາະ. ເຂົ້າກັນໄດ້ ຖ້າວ່າເຄມີເຂົ້າກັນໄດ້ ໄປກັນໄດ້ເລີຍພີ່ນ້ອງ. ອັນນີ້ແຫຼະ ເຄມີບໍ່ເຂົ້າກັນນີ້ໄປກັນບໍ່ໄດ້ເລີຍພີ່ນ້ອງ. ກິນເຂົ້າແລງກັນຍັງເນາະ? ຍັງບໍ່ໄດ້ນຳບໍ່? ຍັງບໍ່ຮູ້ເນາະ ຍັງບໍ່ຮູ້ວ່າກິນຫຍັງ. ເພິ່ນວ່າຍັງບໍ່ຮູ້ຊິກິນເຂົ້າແລງກັບຫຍັງພີ່ນ້ອງເອີຍ. ເພິ່ນຍັງຂາຍເລກເນາະພີ່ນ້ອງ. ໃຜເຮັດກິນຢູ່ເຮືອນ? ແມ່ບໍ່? ໂດຍ ແມ່. ນ້ອງກໍເຮັດຢູ່ບໍ່? ບໍ່ເຄີຍ. ບໍ່ເຄີຍເຮັດເນາະ ບໍ່ສູ້ເຮັດເນາະ. ໂດຍ. ພີ່ນ້ອງ ໜ້າຈະພໍ່ແມ່ຄືຊິແພງເນາະ ເພິ່ນບໍ່ໃຫ້ເຮັດພີ່ນ້ອງ. ກິນເຂົ້າ ບ່າວຜູ້ໄທ. ສາວທອງເພິ່ນວ່າຮັບໄດ້ເບິດເນາະ ຜູ້ບ່າວແບບໃດກໍໄດ້ເພິ່ນວ່າ ຖ້າວ່າຖືກໃຈກັນ ໄປກັນໄດ້ເນາະພີ່ນ້ອງ. ຖ້າຄົນເຮົານີ້ບໍ່ເຂົ້າກັນນີ້ ແບບໃດກໍໄປກັນບໍ່ໄດ້ເດ້ພີ່ນ້ອງເອີຍ. ເຖິງຈະຫຼໍ່ລວຍກໍບໍ່ໄດ້ເດ້ພີ່ນ້ອງ ຖ້າວ່າມັນບໍ່ຖືກກັນກໍໄປກັນບໍ່ໄດ້ຄືເກົ່າພີ່ນ້ອງ. ເພິ່ນວ່າເອົາແບບເຂົ້າໃຈກັນກໍພໍເພິ່ນວ່າເນາະ. ສຽງລົບກວນດັງຫຼາຍເລີຍພີ່ນ້ອງເອີຍ ເພາະວ່າມັນຢູ່ໃກ້ທາງນະພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆພີ່ນ້ອງ ເພາະວ່ານ້ອງຂາຍເລກຢູ່ແຄມທາງ. ທີມງານກໍຊື້ເລກນຳສາວທອງລຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ນັ່ງລົມກັບນ້ອງເລີຍລະ. ມາເອົາໂຕເດັດ ຊື້ເລກ. ໂອ້ ສະບາຍດີບໍ່ລະ? ເອີຍ ສະບາຍດີ ສະບາຍດີ. ໂອ້ ມາແຕ່ໃສເຈົ້ານີ້? ມາຊື້ເລກບໍ່ນີ້? ມາຊື້ເລກຄືກັນ. ໂອ້ ຊື້ເລກສາວທອງເນາະ. ແມ່ນ. ເອີ ຊື້ທິດຫຼັງນີ້ເກືອບຖືກເດ້. ເກືອບຖືກເນາະ. ຖ້າຖືກນີ້ສະແດງວ່າ ໂອ້ ມີເຮເດ້ເພິ່ນ ໄດ້ສົດຢູ່. ເອີ ມື້ນີ້ທີມງານຊື້ຫຼາຍ ຮອບນີ້ຕ້ອງຖືກແນ່ນອນ. ຊື້ມື້ນີ້ທີມງານຊື້ໜັກ ເພິ່ນວ່າເບິດ 200,000 ເພິ່ນ ທີມອັນນີ້ເບິດ 125,000 300,000 300,000 ປາຍ. ມື້ນີ້ລໍລຸ້ນພີ່ນ້ອງ ແຕ່ວ່າສັນຍາກັນເລີຍ ຕໍ່ໄລຟ໌ສົດ ຖ້າບໍ່ໄດ້ຖືກນະ ສົ່ງທຶນກັນຄືນເນາະ ສົ່ງທຶນກັນຄືນເດ້. ເອີ ບໍ່ໄດ້ຖືກສົ່ງທຶນໃດ ແຕ່ວ່າຖືກສົ່ງທຶນພ້ອມ ແລ້ວກໍລ້ຽງພ້ອມ. ເອີ ເອົາເຊືອກເນາະ ເຊືອກໃຫຍ່ໆ ຈັກຊຸດສອງຊຸດກໍ ລ້ຽງຈັກຊຸດສອງຊຸດກໍພໍ. ໄດ້ ໄດ້ ເດ້ ຜູ້ສາວຊື້ເລກອີກ. ທີມງານນັ່ງຖ້າ ໂອ້ຍ ສາວທອງຄືຊິເມື່ອຍເດ້ ນັ່ງຖ້າກັບທີມງານນີ້ພີ່ນ້ອງເອີຍ. ບໍ່ເມື່ອຍບໍ່ນ້ອງ? ໂດຍ. ອໍ ຢ້ານວ່ານ້ອງເມື່ອຍເນາະ. ບ່າວຫຼ້າ ທີມງານມາບອກໃຫ້ນັ່ງຖ້າຢູ່ນີ້ພີ່ນ້ອງເອີຍ ເພິ່ນຊິໄປຫາແນວກິນ ເພິ່ນຊິເຮັດສູ່ທີມງານບ່າວຜູ້ໄທເນາະ ກິນມື້ແລງເພິ່ນ. ໂອ້ ພີ່ນ້ອງເອີຍ ທີມງານກະເຂົ້າໃຈກັນດີເນາະພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງ ກິນເບຍບໍ່ໄດ້ພີ່ນ້ອງ ກິນນ້ຳເອົາພີ່ນ້ອງເອີຍ. ນີ້ ເອົ້າ ຫາຍເລີຍ ຄ້າງເລີຍ. ຮະ ເອົາໃໝ່ບໍ່? ໂອ້ ພີ່ນ້ອງເອີຍ ເປັນໃດມື້ນີ້ ນອນນີ້ບໍ່? ນອນຢູ່ນີ້ບໍ່ ຫຼືວ່າ ມື້ນີ້ ນອນນີ້ບໍ່ ຫຼືຊິພັກລຸຍເມືອ? ກໍເບິ່ງສະພາບ ຢ້ານຝົນຕົກນະ ກັນ ເບິ່ງສະພາບກ່ອນ. ອັນນີ້ເດ້ ລຸງນອນນີ້ໃຫ້ນົບພ້ອມ ມຶງ ມຶງກໍນີ້ ມຶງກໍນີ້ ມຶງກໍ ເບິ່ງໃຫ້ ໃຫ້ລຸກ ໃຫ້ຄົນບາງຄົນເຂົາຮ້າຍເນາະ ຄົນບາງຄົນ. ໄກ່ບິນຂຶ້ນມາເທິງຫົວພີ່ນ້ອງ ຊິເອົາເດີໄກ່ເນາະ. ໄກ່ຢູ່ໃສ? ສາວທອງນັ່ງຖ້າ. ຖ້າຂາຍເລກພີ່ນ້ອງ ຍັງບໍ່ມີຄົນມາຊື້ເລກ ມີແຕ່ທີມງານມາຊື້ພີ່ນ້ອງເອີຍ. ມີແຕ່ຄົນ ມີແຕ່ທີມງານຊື້ເລກເນາະ ຍັງບໍ່ມີຄົນທາງບ້ານມາຊື້ພີ່ນ້ອງ. ຢູ່ພຸ້ນບໍ່ມີຄົນຊື້ເລກ. ນີ້ພີ່ນ້ອງເອີຍ ມາຊື້ເລກຊ່ວຍສາວທອງ. ໂອ້ ຊິຊື້ໃໝ່ລະ. ເອົາໄໝ ຊື້ນະ ເລກໂຕນັ້ນ ຈັດໄປລູກພີ່ ສະໜັບສະໜູນຈັກໜ້ອຍເນາະ. ສະໜັບສະໜູນໂດຍ ສະໜັບສະໜູນໂດຍບໍລິສັດກາປູນ. ນ້ຳຢາກາປູນບໍ່? ໃສ່ແລ້ວເຄືອລົງ ຜົມລ່ວງ. ໃສ່ແລ້ວຜົມລ່ວງ. ໃສ່ແລ້ວເຄືອລົງ ຜົມລ່ວງ. ສະໜັບສະໜູນໂດຍຫຍັງ ຊຸບເປີຮອດເນາະ. ສາວທອງ ເດີມານີ້ນະ ສອງນິ້ວດູ ບໍ່ແມ່ນສອງໃຈເດ້ ສອງນິ້ວ. ພີ່ນ້ອງ ບ່າວໄທກະຊື້ເລກນຳສາວທອງຮຽບຮ້ອຍແລ້ວນະພີ່ນ້ອງເນາະ. ມີແຕ່ບ່າວໄທກະຊິຂໍປິດຄລິບເລີຍນະພີ່ນ້ອງເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວໄທກະຊິຂໍປິດຄລິບເລີຍເນາະ. ເຈີກັນຄລິບໜ້ານະພີ່ນ້ອງ. ບາຍບາຍ FC ແນ່ເນາະ. ບາຍບາຍ ເຈີກັນຄລິບໜ້າເດີພີ່ນ້ອງເດີ. ພີ່ນ້ອງ ຫຼັງຈາກບ່າວໄທ ແລະກະທີມງານເນາະພີ່ນ້ອງ ຊື້ເລກນຳສາວທອງແລ້ວແລ້ວເນາະພີ່ນ້ອງ ກະບ່າວໄທກະຊິຂໍກັບເຮືອນກ່ອນເນາະພີ່ນ້ອງເນາະ. ກະຊິຂໍເດີນທາງກັບບ້ານເນາະພີ່ນ້ອງເນາະ. ຝາກ FC ເນາະ ກົດຕິດຕາມເນາະ ກົດໄລກົດແຊເນາະພີ່ນ້ອງ. ສິ່ງສຳຄັນກະຢ່າຂ້າມໂຄສະນາເນາະ ເພື່ອເປັນກຳລັງໃຈໃຫ້ບ່າວຜູ້ໄທທຳຄລິບຕໍ່ໆໄປເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບາຍບາຍພີ່ນ້ອງ.